ແຫຼມລອຍແລ້ວພີ່ນ້ອງ. ນ້ຳເປົ້າເນາະພີ່ນ້ອງ ໄກມາກປະມານ 50-60 ແມັດແລ້ວເນາະ ມັນບໍ່ກ້າຍິງ ມັນຍັງບໍ່ຖືກເນາະ ກໍລໍຖ້າມັນກໍມາກິນມາເນາະພີ່ນ້ອງ. ຊ່ວງຢູ່ນະ ຍອດແດງນະ ຂໍອະນຸຍາດລອງນອນສີ່ຊົ່ວໂມງ ປະມານ 100 ແມັດນະ 100 ໂຕ. ຈົ່ງຈະເລີ ຈົ່ງຕາຕາລະ ໄລ່ມາເດີພີ່ນ້ອງ. ແລ່ນລອຍເນາະພີ່ນ້ອງ ສຸດຍອດເລີຍ. ກໍຈະພາພີ່ນ້ອງໄປເກັບເນາະ ຊິໄດ້ກໍຢູ່ເມືອງເຂົາຊິປະໄລຕົງນີ້ ຕົວຕົງຂອງພວກດານອນ. ນີ້ເນາະພີ່ນ້ອງ ໂອ້ ສຸດຍອດມາກ ມັນດີ ມັນດີ ບໍ່ຈົງຕິດເຕຍຈົກຢູ່ເສຍໝົດ ນັ້ນໝົດໄປຈຸດໂຕຈົກບໍ່ ປະມານ 10 30 ກວ່າໂຕເນາະພີ່ນ້ອງ ປອງນີ້ເນາະ ເຂົ້າຫຼາຍຕົວມາ ລອງໜຶ່ງໂຕຂຶ້ນຈົກນີ້ນະ ຈົກເປີດ ສີເນາະ ເຖິງໜ້ອຍຢາກຊື້ໄວ້ໂຄກະປ້າດີນະ. ມາໃຫ້ນະພີ່ນ້ອງ ຍາມນີ້ມາໃຫ້ກໍສຸກແລ້ວເນາະພີ່ນ້ອງ ສຸດຍອດ ຍາມນີ້ນົກເປົາເຂົາດີເນາະພີ່ນ້ອງ ມາໃຫ້ຕົວນີ້ເນາະ ເບິ່ງຍາມໜ້ອຍຊິ ນົກຫົວເຈ ຈົ່ງຈະເປີດຈົກນີ້ ລອງຕໍ່ຈະເປີດ ແລ້ວຍາມໜ້ອຍຊິ ງົວເນາະ ວ່າໂຄຈົ່ງຈະເປີດນະ. ໄອ້ຕົວນີ້ເນາະພີ່ນ້ອງ ສູງເນາະ ປະມານ 20 ແມັດເນາະພີ່ນ້ອງ ຖ້າຈາເລກໍ 9 ແມັດ 9 ແມັດ ປະມານນັ້ນ 6 ແມັດເນາະ ເນາະ ຕອນເນາະຕົວ ໂລຈົງຕິດເຕຍປະມານໜຶ່ງເປຈຸກຕົວເລີຍ. ຊັກກະໄຊອິນເຈເຊ ປຸລອນະ ປຸລອເຮັດໂຕໂຕອາຈານນະ ຕິດຕາມໄປເນາະ. ຈົບຢູ່ເນາະ. ໝ່ອງເນາະ ທີ່ເຈົ້າເປັນຕົວຕົນໜຶ່ງນີ້ເນາະ ຄືເນາະ ເປັນດອກກາເລີຍອະ. ມາຊິນຊີໂດເລີຍເນາະ ຈົບຕີເນາະ. ກຳບ້ານແລ້ວເນາະພີ່ນ້ອງ ກໍພົບກັນຄລິບໃໝ່ເນາະພີ່ນ້ອງ. ມື້ນີ້ກໍພາມາຍິງນົກສ່ຳນີ້ເນາະ ເອົາໄວ້ເດີ ກັບບ້ານເລີຍເນາະ.